ຫວນຄືນຫຼັງກ່ອນໜ້ານີ້ ສອງທົດສະວັດທີ່ຜ່ານມາ, ໜໍ່ແໜງທຸລະກິດລາວໄດ້ກຳເນີດເກີດຂຶ້ນຢ່າງເປັນທາງການໃນປີ 2016 ພາຍຫຼັງທີ່ຜູ້ກໍ່ຕັ້ງບໍລິສັດຖອດຖອນບົດຮຽນຕົວຈິງຈາກປະສົບການຫຼາຍໂຄງການທໍ່ນ້ຳລິນ, ນ້ຳສະອາດ, ນ້ຳກັບການກໍ່ສ້າງຂົວທາງ ແລະ ໂຄງການພັດທະນາຕ່າງໆ ທີ່ຕິດພັນກັບຊັບພະຍາກອນນ້ຳທີ່ມີຄ່າຕໍ່ສັບພະຊີວິດໃນໂລກ, ບວກກັບແນວຄິດທິດສະດີທີ່ພັກ ແລະ ລັດຖະບານນິຍາມໄວ້ວ່າ ລາວເຮັດ ລາວໃຊ້, ລາວໄດ້ ລາວຈະເລີນ, ຄືທ່ານ ລັງກອນ ໄຊຍະວົງ ໄດ້ລວບລວມປັດໄຈ ແລະ ກູ້ຢືມສ່ວນໜຶ່ງໃນການດຳເນີນທຸລະກິດການຜະລິດພາຍໃນ, ຫຼຸດຜ່ອນການນຳເຂົ້າຈາກຕ່າງປະເທດເທື່ອລະກ້າວ ແລະ ສ້າງວຽກເຮັດງານທຳ, ພັດທະນາສີມືແຮງງານໃຫ້ກ້າວໄກ, ໃຫ້ສົມຄູ່ກັບມາດຕະຖານຄຸນນະພາບຜະລິດຕະພັນທໍ່ໂຕໂຢລາວຢ່າງໂດດເດັ່ນ. ຄືໂຮງງານອຸດສາຫະກຳໂຕໂຢລາວນີ້ກະສ້າງຕັ້ງໃນປີ 2016 ເນາະ, ກະສ້າງຕັ້ງບົນພື້ນຖານແຮງບັນດານໃຈທີ່ວ່າ ໃນເມື່ອກ່ອນປະເທດລາວເຮົາກະເປັນປະເທດໜຶ່ງທີ່ວ່າຂາດແຄນນ້ຳປະປາເນາະ ແລະ ສ່ວນຫຼາຍເຮົາກະຍັງໃຊ້ຜະລິດຕະພັນທີ່ນຳເຂົ້າຈາກຕ່າງປະເທດຢູ່ ເຈົ້າ ເນາະ ແລ້ວກະຜະລິດຕະພັນທໍ່ລຳລຽງນ້ຳປະປານີ້ ສ່ວນຫຼາຍກະເປັນທໍ່ທີ່ຍັງບໍ່ທັນໄດ້ມາດຕະຖານທາງດ້ານຄວາມສະອາດ, ບໍ່ໄດ້ມາດຕະຖານທາງດ້ານຄວາມທົນທານ ເຈົ້າ ຫຼື ອາຍຸການໃຊ້ງານເນາະ ເຈົ້າ ສ່ວນຫຼາຍກະຈະເນັ້ນຢູ່ບົນວ່າທໍ່ເຫຼັກ ທໍ່ຂາງເນາະ ເຈົ້າ ແລ້ວກະທໍ່ PVC ເນາະ ແລະ ຍ້ອນສະພາບການດັ່ງກ່າວ ເຮົາເຫັນວ່າທໍ່ດັ່ງກ່າວນີ້ອາຍຸການມັນບໍ່ດົນເນາະ ແລ້ວກະມັນກະບໍ່ສະອາດພໍເນາະ ແລະ ຫຼັງຈາກນັ້ນພວກເຮົາໄດ້ມີການສຶກສາຄົ້ນຄວ້າ ແລ້ວກະມີທໍ່ HDPE ນີ້ນະ ພວກເຮົາກະຕັດສິນໃຈກໍ່ສ້າງໂຮງງານສະໜອງທໍ່ HDPE ນີ້ໃຫ້ແກ່ຂະແໜງນ້ຳປະປາ ແລະກະນ້ຳລິນທົ່ວປະເທດ. ໂຮງງານອຸດສາຫະກຳໂຕໂຢລາວ ເປັນໂຮງງານອັນດັບແຖວໜ້າໃນການຜະລິດທໍ່ ແລະ ອຸປະກອນຄົບວົງຈອນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເຊັ່ນ ທໍ່ PVC, ທໍ່ UPVC, ທໍ່ HDPE, ທໍ່ PPR ແລະ ອື່ນໆ ພາຍໃຕ້ເຄື່ອງໝາຍການຄ້າກາໂຕໂຢ ແລະ ເອເຊຍກິດ ທີ່ໄດ້ມາດຕະຖານສາກົນ. ພິເສດ, ທາງໂຮງງານພວກເຮົາໄດ້ຜະລິດທໍ່ກາອີຮິ HDPE, ກາກາເດັນ HDPE ແລະ ເທັບນ້ຳຢົດ ເພື່ອແກ້ໄຂບັນຫາຕົ້ນທຶນດ້ານນ້ຳແກ່ຂະແໜງຊົນລະປະທານ, ການກະສິກຳ ແລະ ປູກຝັງລ້ຽງສັດ. ເວົ້າເລື່ອງຜະລິດຕະພັນນີ້ກໍຖືວ່າຫຼາກຫຼາຍເລີຍເນາະ ເຈົ້າ ເລີ່ມແຕ່ປີ 2016 ເປັນຕົ້ນມານີ້ ພວກເຮົາກໍສາມາດສ້າງໄດ້ຢູ່ປະມານຢູ່ 25 ໝວດຜະລິດຕະພັນເນາະ ໃນນັ້ນກໍຈະມີທໍ່ HDPE, ທໍ່ UPVC, ທໍ່ PPR, ທໍ່ PVC ແລ້ວກະທໍ່ລອນ ຫຼື ທໍ່ Double Wall Corrugated Pipe ຫັ້ນ ໃຊ້ກັບລະບາຍນ້ຳ ແລະ ບຳບັດນ້ຳເປື້ອນຫັ້ນເນາະ ເຈົ້າ ແລ້ວກະຈະມີທໍ່ຫຸ້ມສາຍໄຟເນາະ ທໍ່ຫຸ້ມສາຍໂທລະຄົມ ເພື່ອແກ້ໄຂບັນຫາສາຍໄຟສາຍໂທລະຄົມທີ່ບົດບັງທັດສະນີຍະພາບຕົວເມືອງຫັ້ນເນາະ ເຈົ້າ ອັນນັ້ນກະຈະເປັນພື້ນຖານ ແລະ ຄຽງຄູ່ກັບປະເພດວັດຖຸໂຕນີ້ແມ່ນ ພວກເຮົາກໍຈະມີຢູ່ຫ້າແບຣນເນາະ ເຈົ້າ ເຊິ່ງວ່າຫ້າແບຣນມັນຈະສະແດງເຖິງຊັ້ນຄຸນນະພາບແຕກຕ່າງກັນ ແລະ ຂະແໜງການໃຊ້ທີ່ແຕກຕ່າງກັນ ເຈົ້າ ແລ້ວກໍຕິດພັນເລື່ອງລາຄາທີ່ແຕກຕ່າງກັນອີກເນາະ ໃນນັ້ນກໍຈະມີແບຣນໂຕໂຢ, ແບຣນອີຣີ ແລ້ວກໍແບຣນເອເຊຍກຣີນ, ແບຣນ AGP ແລ້ວກໍແບຣນທໍ່ກາເດັນ. ເລື່ອງຄຸນນະພາບໂຕນີ້ເນາະ ພວກເຮົາກໍອີງໃສ່ເງື່ອນໄຂການໃຊ້ງານຕົວຈິງຂອງຂະແໜງນ້ຳຢູ່ໃນສັງຄົມເຮົາເນາະ. ຍົກຕົວຢ່າງວ່າ ທໍ່ໂຕໂຢນີ້ເປັນແບຣນໜຶ່ງທີ່ວ່າເຮົາສ້າງໃຫ້ເປັນແບຣນໄດ້ມາດຕະຖານສາກົນເລີຍ, ໃຊ້ວັດຖຸດິບທີ່ໄດ້ມາດຕະຖານສາກົນເລີຍ. ເຈົ້າ ເຮົາສາມາດເອົາໄປທົດລອງຢູ່ຫ້ອງທົດລອງຢູ່ທົ່ວໂລກໄດ້ເລີຍ. ໂອ້ ຍົກຕົວຢ່າງວ່າມີໂຄງການປູກບລູເບີຣີຢູ່ປາກຊ່ອງເນາະ ເຈົ້າ ທີ່ເປັນບໍລິສັດອົດສະຕາລີມາລົງທຶນ. ເຂົາເອົາຕົວຢ່າງທໍ່ເຮົາໄປທົດລອງຢູ່ປັກກິ່ງ ຢູ່ປະເທດຈີນພຸ້ນເລີຍ. ໂອ້ ກະຖືວ່າເຮົາສົ່ງໄປຫົກຕົວຢ່າງ ແລ້ວກະທັງຫົກຕົວຢ່າງຫັ້ນຖືກຕອບກັບມາຖືວ່າໄດ້ມາດຕະຖານເລີຍ. ເຈົ້າ ເນາະ ກະຖືວ່າພວກເຮົາກະໄດ້ສະໜອງທໍ່ໃຫ້ແກ່ໂຄງການປູກບລູເບີຣີຢູ່ປາກຊ່ອງເລີຍ. ຄືຜະລິດຕະພັນຂອງພວກເຮົາເນາະ ພວກເຮົາກະຍຶດຖືເລື່ອງຄຸນນະພາບເປັນຫຼັກ ເຈົ້າ ເນາະ ເພາະວ່າຢູ່ບ້ານເຮົາ ເວົ້າລວມແລ້ວເລື່ອງ business view ຂອງຜະລິດຕະພັນພາຍໃນຫັ້ນນະ ຫຼືຄືຜະລິດຕະພັນລາວຫັ້ນນະ. ເຈົ້າ. ຜ່ານມາ ແມ້ກະທັ່ງຄົນລາວເຮົາເອງກໍຍັງມີຈຳນວນໜຶ່ງທີ່ຍັງບໍ່ທັນເຊື່ອໝັ້ນກັບຜະລິດຕະພັນທີ່ຄົນລາວເຮົາຜະລິດເອງ. ເຈົ້າ. ເນາະ ແລະ ນອກຈາກນັ້ນ ນັກລົງທຶນຕ່າງປະເທດກໍຖືວ່າຢາກວ່າ 99% ທີ່ວ່າເຂົາບໍ່ທັນເຊື່ອໝັ້ນກັບຜະລິດຕະພັນທີ່ຜະລິດພາຍໃນບ້ານເຮົາ. ເຈົ້າ. ແຕ່ເຖົ້າໂຕໂຢຂອງພວກເຮົາກໍເຫັນຈຸດອ່ອນຈັ່ງຊັ້ນ ກໍມາສ້າງໂຮງງານເພື່ອແກ້ໄຂບັນຫາດັ່ງກ່າວນັ້ນເນາະ ກໍເອົາມາດຕະຖານ ISO 9001:2015 ເປັນໂຕ ເຈົ້າ ຢັ້ງຢືນເລີຍ. ໂອ້ ແລ້ວກໍເຊີນອົງກອນ ອັນນ່າ third party ເນາະ ເປັນບຸກຄົນທີສາມ ເພື່ອມາຢັ້ງຢືນຄຸນນະພາບ ເປັນຄົນກາງມາກວດກາພວກເຮົາ. ເຈົ້າ. ແລ້ວກໍ TCL ຂອງອົດສະຕາລີຫັ້ນ ແລ້ວເພິ່ນຈະມີ external audit internal audit ທຸກໆປີເນາະ ເພື່ອຢັ້ງຢືນຄຸນນະພາບຂອງພວກເຮົາ. ເຈົ້າ. ໂຮງງານອຸດສາຫະກຳທໍ່ໂຕໂຢລາວ ຕັ້ງບົນພື້ນທີ່ 14 ເຮັກຕາ, ມີພະນັກງານທັງໝົດ 150 ຄົນ, ມີສູນຄວບຄຸມຄຸນນະພາບ, ມີທີມງານວິສະວະກອນຝີມືອາຊີບ ປະສົບການຫຼາຍກວ່າ 20 ປີ, ມີກຳລັງການຜະລິດ 200,000 ໂຕນຕໍ່ປີ. ນຳໃຊ້ວັດຖຸດິບທີ່ສະອາດ, ໄດ້ມາດຕະຖານສາກົນຈາກຜູ້ສະໜອງທີ່ມີຊື່ສຽງໃນລະດັບໂລກ ເຊັ່ນ ຈາກຕາເວັນອອກກາງ, ເກົາຫຼີໃຕ້, ຈີນ, ໄຕ້ຫວັນ, ໄທ, ສິງກະໂປ ເປັນຕົ້ນ. ສະນັ້ນ, ທຸກໆຜະລິດຕະພັນຂອງອຸດສາຫະກຳໂຕໂຢລາວ ຈຶ່ງຮັບປະກັນທາງດ້ານເຕັກນິກ ແລະ ດ້ານສຸຂະອະນາໄມ. ໂຮງງານອຸດສາຫະກຳທໍ່ໂຕໂຢລາວມີຫົກສາຂາ ແລະ 1,000 ກວ່າຕົວແທນຈຳໜ່າຍໃນຂອບເຂດທົ່ວປະເທດ. ທ່ານສາມາດຊອກຊື້ທໍ່ໂຕໂຢຕາມຮ້ານຄ້າຊັ້ນນຳ ຫຼື ຮ້ານຈຳໜ່າຍວັດຖຸກໍ່ສ້າງທົ່ວໄປ. ຜະລິດຕະພັນອຸດສາຫະກຳໂຕໂຢລາວ ໄດ້ຮັບຄວາມເຊື່ອໝັ້ນ ແລະ ນິຍົມກັນຢ່າງກວ້າງຂວາງ ໃນການກໍ່ສ້າງລະບົບນ້ຳປະປາ, ລະບົບນ້ຳລິນ ແລະ ລະບົບສະມາດຟາມ ສຳລັບຊົນລະກະເສດ, ທໍ່ອວຍນ້ຳເຂົ້າເຂື່ອນໄຟຟ້າ, ທໍ່ຫຸ້ມສາຍໄຟຟ້າ, ໂຄງການໂຊລາຟາມ, ຂຸດຄົ້ນບໍ່ແຮ່, ລະບົບຊົນລະປະທານ, ທໍ່ຫຸ້ມສາຍໄຟຟ້າ, ທໍ່ຫຸ້ມສາຍລາວໂທລະຄົມ, ທໍ່ສົ່ງນ້ຳມັນ, ທໍ່ສົ່ງອາຍແກັດ, ທໍ່ລະບາຍນ້ຳ ແລະ ທໍ່ບຳບັດນ້ຳເປື້ອນ, ນ້ຳຕອງຊາຍ ແລະ ອື່ນໆ. ລູກຄ້າພວກເຮົາປະກອບດ້ວຍ ພາກລັດ ແລະ ເອກະຊົນ, ນັກລົງທຶນທັງພາຍໃນ ແລະ ຕ່າງປະເທດ. ໂຮງງານອຸດສາຫະກຳໂຕໂຢລາວ ໄດ້ຮັບໃບຢັ້ງຢືນຄຸນນະພາບຈາກພາຍໃນ ແລະ ຕ່າງປະເທດ ເຊັ່ນ ໃບຢັ້ງຢືນລະບົບຄຸ້ມຄອງຄຸນນະພາບມາດຕະຖານ ISO 9001:2015 ຈາກ TCL, ໃບຢັ້ງຢືນມາດຕະຖານແຫ່ງຊາດລາວ ມລ 71/2019, ໃບຢັ້ງຢືນຜະລິດຕະພັນລາວ. ນອກຈາກນັ້ນ, ພວກເຮົາໄດ້ຮັບລາງວັນທຸລະກິດຂາຍຍົກຂາຍຍ່ອຍດີເດັ່ນອາຊຽນ, ລາງວັນທຸລະກິດລິເລີ່ມ ແລະ ຂັບເຄື່ອນນະວັດຕະກຳດີເດັ່ນອາຊຽນ, ລາງວັນທຸລະກິດຊັ້ນນຳແຫ່ງຊາດ. ນອກນັ້ນ, ໂຮງງານໂຕໂຢລາວຂອງພວກເຮົາ ເປັນສະມາຊິກຂອງບັນດາສະມາຄົມທຸລະກິດ ແລະ ຂະແໜງການທັງພາຍໃນ ແລະ ຕ່າງປະເທດອີກດ້ວຍ ເຊັ່ນ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດ, ສະມາຄົມສະຖາປະນິກ ແລະ ວິສະວະກອນກໍ່ສ້າງ, ສະມາຄົມນ້ຳປະປາລາວ, ສະມາຄົມທຸລະກິດໜຸ່ມ, ສະມາຄົມທຸລະກິດຍິງ, ສະມາຄົມນ້ຳສາກົນ ແລະ ສະມາຄົມນ້ຳຊຽນ. ສຳລັບທິດທາງແຜນການແຕ່ນີ້ຫາປີ 2030 ນັ້ນ ພວກເຮົາກໍໄດ້ອີງໃສ່ຕາມແນວທາງຂອງພັກຂອງລັດ ເຈົ້າ ມາເປັນແວ່ນແຍງ ເຈົ້າ ແລ້ວກໍຖອດຖອນເອົາເນື້ອໃນໃຈຄວາມທີ່ພວກເຮົາຈະຕັ້ງປະຕິບັດທຸລະກິດຂອງພວກເຮົາເນາະ, ເຮັດແນວໃດພວກເຮົາຊິສ້າງເປັນຜະລິດຕະພັນໃຫ້ກາຍເປັນ ຜະລິດຕະພັນທີ່ຮັບໃຊ້ໃນກິດຈະກຳ ສອຈ ເນາະ ເຈົ້າ ໃນແຕ່ລະຂະແໜງການ. ທັງນີ້ທັງນັ້ນ ພວກເຮົາກໍມີແປດຂະແໜງການຫຼັກຢູ່ແລ້ວເນາະ ຄືສະໜອງນ້ຳປະປາຕົວເມືອງກໍດີ, ນ້ຳປະປາຊົນນະບົດກໍດີ, ແລ້ວກະໂຄງການກໍ່ສ້າງເຄຫະສະຖານ, ການອອກແບບຜັງເມືອງເນາະ, ການສະໜອງນ້ຳປະປາ, ການບຳບັດນ້ຳເປື້ອນ, ການກຳຈັດຂີ້ເຫຍື້ອໃນຕົວເມືອງ ເຈົ້າ ແລ້ວກະການສ້າງຖະໜົນຫົນທາງ, ການລະບາຍນ້ຳໃນເຂດກະສິກຳ, ການລະບາຍນ້ຳຕົວເມືອງ, ນ້ຳຖ້ວມຂັງຕົວເມືອງ ແລະ ການສະໜອງນ້ຳຕ່າງໆ ແລ້ວກະສະໜອງພວກທໍ່ຫຸ້ມສາຍໄຟ, ສາຍໂທລະຄົມ ໃນການເອົາສາຍໄຟ, ສາຍໂທລະຄົມທີ່ບົດບັງທັດສະນີຍະພາບ ເຈົ້າ ຕົວເມືອງນັ້ນລົງພື້ນດິນ. ໂອ້ ພວກເຮົາກໍໄດ້ມີການຄົ້ນຄວ້າ ແລະ ກະ ເຈົ້າ ຜັນຂະຫຍາຍໃຫ້ແກ່ບັນດາຂະແໜງການທີ່ກ່ຽວຂ້ອງເນາະ ແລະ ຄຽງຄູ່ກັນນັ້ນກໍຄືທີ່ກ່າວມາເມື່ອກີ້ນີ້ ຄືລະບົບຜະລິດນ້ຳປະປາ ເພື່ອສະໜອງໃຫ້ນ້ຳປະປາຕົວເມືອງທີ່ຍັງຂາດແຄນຫຼາຍ. ກໍເຫັນວ່ານະຄອນຫຼວງວຽງຈັນເຮົານີ້ ນ້ຳປະປານີ້ຮອດປີ 2030 ນີ້ຕ້ອງການຮອດ 600,000 ຄິວ ເຈົ້າ ແຕ່ດຽວນີ້ເຮົາຜະລິດໄດ້ຍັງໄດ້ປະມານເຄິ່ງໜຶ່ງ ໄດ້ເຄິ່ງໜຶ່ງເນາະ ກໍຍັງຫຼາຍຢູ່ທີ່ເນາະ. ສະນັ້ນກໍຢາກຮຽກຮ້ອງບັນດາທ່ານນັກລົງທຶນ ຫຼືວ່າຜູ້ຄົນທີ່ມີເງື່ອນໄຂໃນສັງຄົມຫັ້ນ ຖ້າຫາກມີໂອກາດຢາກສົນໃຈຢາກມາພັດທະນາເລື່ອງຂະແໜງນ້ຳປະປານີ້ ໂຮງງານອຸດສາຫະກຳໂຕໂຢລາວຂອງພວກເຮົາກໍພ້ອມທີ່ຈະເປັນພາດເນີໃນການຮ່ວມພັດທະນາ ເຈົ້າ ເພາະວ່າພວກເຮົາມີລະບົບສາຍທໍ່ທີ່ມາດຕະຖານ ສະອາດ ເຈົ້າ ແລະກະ ເຈົ້າ ລາຄາສົມເຫດສົມຜົນເນາະ ບວກໃສ່ລະບົບໂຮງງານຜະລິດນ້ຳປະປາມາປະກອບກັນ ຄ້າຍໆກັບຈິກຊໍທີ່ເອົາມາປະກອບແລ້ວສົມບູນແບບເລີຍ. ເຈົ້າ ອັນນີ້ຖືວ່າເຮົາຊ່ວຍປະກອບສ່ວນນຳກັນໄດ້. ຄຽງຄູ່ກັບການພັດທະນາຜະລິດຕະພັນ, ພວກເຮົາຍັງມີການປະກອບສ່ວນຊ່ວຍເຫຼືອສັງຄົມເປັນປະຈຳ ເຊັ່ນ ປະກອບສ່ວນຊ່ວຍເຫຼືອວຽກງານບັນເທົາທຸກແກ່ຜູ້ປະສົບໄພທຳມະຊາດ, ການປະກອບສ່ວນສານກະລໍ ແລະ ນ້ຳຢາຂ້າເຊື້ອໃຫ້ແກ່ບັນດາໂຮງໝໍ ໄລຍະການແຜ່ລະບາດຂອງພະຍາດໂຄວິດ, ຝຶກອົບຮົມດ້ານເຕັກນິກໃຫ້ແກ່ໜ່ວຍງານຕ່າງໆ ທັງພາກລັດ ແລະ ເອກະຊົນ, ສະຖາບັນການສຶກສາ ແລະ ນາຍຊ່າງອິດສະຫຼະ ເພື່ອໃຫ້ພວກເຂົາມີທັກສະໃນການປະກອບອາຊີບຕາມຂະແໜງການ ເພື່ອຫຼຸດຜ່ອນການວ່າງງານໃນສັງຄົມ. ຕະຫຼອດໄລຍະ 20 ກວ່າປີຜ່ານມາ, ບໍລິສັດກຸ່ມໄຊຍະວົງ ແລະ ໂຮງງານອຸດສາຫະກຳໂຕໂຢລາວຈຳກັດຜູ້ດຽວ ໄດ້ມຸ່ງໝັ້ນໃນການຄົ້ນຄວ້າ ແລະ ນຳໃຊ້ເຕັກໂນໂລຢີທີ່ທັນສະໄໝຈາກສະຫະພາບເອີຣົບ, ອາຊີ, ຜະລິດທໍ່ນ້ຳ, ບັນດາອຸປະກອນຕ່າງໆ ຮັບໃຊ້ຂະແໜງການນ້ຳຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງບໍ່ຢຸດຢັ້ງ, ຕອບສະໜອງກົນໄກພັດທະນາ, ຊົມໃຊ້ວັດຖຸດິບຄຸນນະພາບສູງທີ່ເປັນມິດຕໍ່ສິ່ງແວດລ້ອມ ເພື່ອພັດທະນາພື້ນຖານໂຄງລ່າງຂອງປະເທດ, ຮັບໃຊ້ພາລະກິດພັດທະນາເສດຖະກິດສັງຄົມຕາມທິດສີຂຽວ ແລະ ຍືນຍົງຢ່າງແທ້ຈິງ.